ເມືອງສາລະວັນເປີດຂະບວນການອະນາໄມເທດສະບານ ເພື່ອຕ້ອນຮັບວັນສຳຄັນຕ່າງໆຂອງຊາດຂອງພັກ. ທ່ານນາງ ບຸນທັນ ແກ້ວມາລາ ຄະນະປະຈຳພັກເມືອງ, ຫົວໜ້າຄະນະໂຄສະນາອົບຮົມເມືອງສາລະວັນ ໄດ້ໃຫ້ສຳພາດວ່າ ເພື່ອເປັນການສ້າງຂະບວນການຕ້ອນຮັບໃຫ້ແກ່ການສະເຫຼີມສະຫຼອງວັນສຳຄັນຕ່າງໆຂອງຊາດຂອງພັກ ໃຫ້ເປັນຂະບວນການຟົດຟື້ນ ເປັນຕົ້ນແມ່ນ ວັນຊາດທີ 2 ທັນວາ ຄົບຮອບ 50 ປີ 2 ທັນວາ 1975 ຫາ 2 ທັນວາ 2025 ແລະ ວັນເກີດຂອງທ່ານປະທານ ໄກສອນ ພົມວິຫານ ຄົບຮອບ 105 ປີ 13 ທັນວາ 1920 ຫາ 13 ທັນວາ 2025. ການສ້າງຂະບວນການໃນຄັ້ງນີ້ ແມ່ນໄດ້ເລີ່ມຈາກຂົວຂ້າມນ້ຳເຊໂດນ ໄປຕາມເສັ້ນທາງເລກທີ 15 ຮອດສີ່ແຍກບ້ານນາຍອງ, ກ່ຽວໄປສູ່ສາມແຍກທະນາຄານພົງສະຫວັນ ແລະ ກັບມາຕາມເສັ້ນທາງເລກທີ 20 ຈົນຮອດສຳນັກງານປົກຄອງເມືອງສາລະວັນ, ລວມໄລຍະທາງໃນການອະນາໄມປະມານ 4 ກິໂລແມັດ. ສຳລັບໜ້າວຽກທີ່ເຮັດປະກອບມີ ເກັບຂີ້ເຫຍື້ອ, ໃບໄມ້, ຖົງຢາງ, ກະໂປະກະປ໋ອງ, ປັດຂີ້ເຫຍື້ອຕາມຂອບທາງ, ຟຸດບາດຄົນຍ່າງ, ລ້າງຂີ້ດິນ ແລະ ປັດຂີ້ດິນດ້ວຍລົດ. ສ່ວນເປົ້າໝາຍທີ່ເຂົ້າຮ່ວມສ້າງຂະບວນການ ມີພະນັກງານການນຳ, ພະນັກງານລັດຖະກອນພາຍໃນເມືອງ ແລະ ນັກຮຽນຈາກໂຮງຮຽນມັດທະຍົມສົມບູນສາລະວັນ ປະມານ 200 ກວ່າຄົນ. ນອກນີ້ຍັງມີການໂຄສະນາແບບເຄື່ອນທີ່ ແລະ ການນຳໃຊ້ລົດປັດດິນ ແລະ ລົດລ້າງດິນຕາມຂອບທາງ. ທາງຄະນະພັກກໍຄືອົງການປົກຄອງຂອງເຮົາຫັ້ນ ກໍໄດ້ຈັດຂະບວນການເນາະ ອອກແຮງງານຕາມສາຍທາງ ໂດຍສະເພາະກໍແມ່ນເລີ່ມແຕ່ຂົວເຊໂດນເນາະ ຈົນຮອດສີ່ແຍກນາຍອງ ແລ້ວກໍກ່ຽວໄປທາງທະນາຄານພົງສະຫວັນເນາະ ແລ້ວກໍໂງ່ມາໃສ່ສຳນັກງານຂອງເມືອງເນາະ ເພື່ອເປັນການສ້າງຂະບວນການ ແລ້ວກໍປູກຈິດສຳນຶກໃຫ້ແກ່ຊາວເມືອງສາລະວັນຂອງເຮົາຫັ້ນ ໃຫ້ຮູ້ເຖິງຄວາມໝາຍຄວາມສຳຄັນໃນການອະນາໄມຕົວເມືອງ ກໍຄືປະຕິບັດ 6 ສ ເນາະ. ຖືວ່າຂະບວນການດັ່ງກ່າວນີ້ແມ່ນພວກເຮົາກໍໄດ້ເລີ່ມເຮັດມາເປັນອາທິດທີ 3 ແລ້ວເນາະ ທີ່ວ່າໄດ້ຈັດຕັ້ງປະຕິບັດ ແລະ ຕາມແຜນຂອງພວກເຮົານີ້ຖືວ່າຈະກຳນົດເອົາທຸກໆວັນສຸກເນາະ ໃນການສ້າງຂະບວນການອອກແຮງງານຫັ້ນເນາະ. ອັນນີ້ແມ່ນແຜນຂອງເມືອງຂອງເຮົາຫັ້ນ ເພື່ອກະກຽມໃຫ້ແກ່ສອງວັນປະຫວັດສາດ ແລ້ວກໍຄືກອງປະຊຸມໃຫຍ່ຂອງສູນກາງພັກຫັ້ນ ທີ່ຈະເປີດຂຶ້ນໃນຕົ້ນປີ 2026 ເນາະ. ຖືວ່າເປົ້າໝາຍເຂົ້າຮ່ວມເນາະ ໃນຂະບວນການອອກແຮງງານຄັ້ງນີ້ ແມ່ນພວກເຮົາກໍເນັ້ນໃສ່ບັນດາສຳນັກງານຂອງການອ້ອມຂ້າງຂອງເຮົານີ້. ນອກຈາກຫັ້ນກໍແມ່ນສົມທົບກັບຊາວໜຸ່ມຕະລຸມບອນເນາະ ຈາກໂຮງຮຽນ. ທ່ານນາງ ບຸນທັນ ແກ້ວມາລາ ຍັງໃຫ້ຮູ້ຕື່ມອີກວ່າ ການສ້າງຂະບວນການໃນເທື່ອນີ້ ກໍເພື່ອເປັນການສ້າງຈິດສຳນຶກໃຫ້ແກ່ຊາວເມືອງສາລະວັນ, ໂດຍສະເພາະແມ່ນບ້ານເທດສະບານ ໃຫ້ຮູ້ເຖິງຄວາມໝາຍຄວາມສຳຄັນຂອງການອະນາໄມຕົວເມືອງ, ກໍຄືການປະຕິບັດ 6 ສ ຂອງເມືອງສາລະວັນ ວາງອອກຢ່າງເຂັ້ມງວດ. ຂະບວນການດັ່ງກ່າວ ແມ່ນໄດ້ຈັດຕັ້ງປະຕິບັດມາເປັນອາທິດທີ 3 ແລະ ໄດ້ກຳນົດເອົາທຸກໆວັນສຸກ ຕ້ອງມີການສ້າງຂະບວນການ ແລະ ຈະໄດ້ດຳເນີນໄປຈົນກວ່າການສະເຫຼີມສະຫຼອງວັນດັ່ງກ່າວໄດ້ສິ້ນສຸດລົງຢ່າງເປັນທາງການ.